ດູໆ ພີ່ນ້ອງ ມາອີກລະ ເລີ່ມໃກ້ຊິຫ້ວຍແລ້ວເດ້ພີ່ນ້ອງ. I don't care ນະ ໃກ້ຊິຫ້ວຍ ໃກ້ຊິເບິດຍາມລະຫັ້ນນະພີ່ນ້ອງ. ສ່ຽວຂ້າພະເຈົ້າເອົາມາໃຫ້ເນາະ ສ່ຽວເງິນເອົາມາໃຫ້ນີ້ ສ່ຽວເງິນເພິ່ນເອົາມາໃຫ້ນີ້ ໂອເຄ ພີ່ນ້ອງເອີຍ ນີ້ ຂ້າພະເຈົ້າຊິ ສອງຖົງພຸ້ນເດ້ພີ່ນ້ອງ. ຂ້າພະເຈົ້າຊິໄດ້ອັນ ເຮັດອັນແຄແຫ້ງ ລອບນີ້ລອບສຸດທ້າຍແລ້ວພີ່ນ້ອງ ຍ້ອນມັນຊິເບິດແລ້ວ. ນີ້ ສອງຖົງນີ້ກໍເກືອບຖົງລະ 10,000 ເນາະ ນີ້ ຂ້າພະເຈົ້າຊິເຮັດອັນແຄຕາກແຫ້ງ ນີ້ ແຄຕາກແຫ້ງແບບນີ້ເດ້ພີ່ນ້ອງ ເອົາໄວ້ກິນດົນເນາະ. ຂ້າພະເຈົ້າສ່ວນໂຕແລ້ວແມ່ນມັກກິນກັບເຂົ້າພີ່ນ້ອງເອີຍ ຈືນທອດກິນກັບເຂົ້າເນາະ. ນີ້ ມີຫຼາຍລົດ ຂ້າພະເຈົ້າເຫັນນະ ມີລົດໝີ່ໄວໆຊີ້ນະພີ່ນ້ອງເນາະ. ແບບເຮົາກິນໝີ່ໄວໆ ແລ້ວເຮົາບໍ່ໄດ້ ຄວາມໝາຍຂ້າພະເຈົ້າກໍຄື ບໍ່ໄດ້ໃສ່ເຄື່ອງປຸງມັນຫັ້ນນະ ຂ້າພະເຈົ້າເອົາເຄື່ອງປຸງມັນຫັ້ນເນາະ ໄປໃສ່ດອກແຄນີ້ ແລ້ວກໍຕາກແຫ້ງ ແລ້ວກໍມີລົດເກືອແປ້ງນົວ ລົດພິກໄທ ລົດໝາກເຜັດຜົງ ເກືອແປ້ງນົວ ສະອິ້ວຂາວ ມີຫຼາຍລົດ ຂ້າພະເຈົ້າເຮັດຫຼາຍລົດພີ່ນ້ອງເອີຍ. ແຕ່ລະລົດກໍຕ່າງກັນເນາະ ເວລາຊິຈືນຊິທອດ ຂ້າພະເຈົ້າກໍເອົາມາປົນກັນ ມີລົດນັ້ນລົດນີ້ ລົດຈຳໂບ້ ລົດຕຸກໆ ລົດວີໂກ້ ລົດໄທເກີເນາະ ເອົາມາປົນກັນ ແລ້ວກໍຈືນທອດອອກມາ ມັນກໍແຕ່ລະລົດມັນກໍຊິປົນໆກັນໄປ ແລ້ວກໍແຊບຕ່າງກັນເນາະ ແລ້ວແຕ່ຜູ້ມັກ. ສ່ວນຫຼາຍກໍແມ່ນເກືອແປ້ງນົວ ໝາກພິກໄທ ໝາກເຜັດບໍຊັ້ນ ຂ້າພະເຈົ້າກິນບໍ່ຄ່ອຍໄດ້ ຂ້າພະເຈົ້າກໍຈະເຮັດລົດນັ້ນໃຫ້ໄວ້ໃຫ້ຜົວກິນເນາະ. ນີ້ ດອກແຄລອບສຸດທ້າຍພີ່ນ້ອງເອີຍ I don't care ສ່ຽວເອົາມາໃຫ້ ສ່ຽວເງິນ ບໍ່ເອົາເງິນເອົາທອງຫຍັງ ສ່ຽວເງິນຫັ້ນກໍ ເອົາໃຫ້ລາ ສ່ຽວເອີຍ ມຶງມັກ ກູເອົາມາໃຫ້ເດ້. ລອບສຸດທ້າຍແລ້ວຈ້ະ ຂ້າພະເຈົ້າເຮັດລອບນີ້ ຂ້າພະເຈົ້າກໍຊິບໍ່ໄດ້ເຮັດອີກລະ ມີແຕ່ຊິຕົ້ມນ້ຳ ແລ້ວກໍລວກ ແລ້ວກໍປຸງລົດລະພີ່ນ້ອງ. ສອງຖົງຈັ່ງຊີ້ ຂ້າພະເຈົ້າກໍຊິເຮັດສາມລົດບໍ ສອງລົດໄປຊັ້ນ ແລ້ວແຕ່ວັດຖຸອັນປຸງເຮົາມັນມີຫັ້ນນະ ວ່າຊັ້ນຊະເນາະ. ເກືອແປ້ງນົວບໍ ງ່າຍໆ ໝາກພິກໄທຊີ້ ມັນມີຫຼາຍເນາະ ໝາກເຜັດຊີ້ ກໍຂອງຜົວນະ ຫຼືວ່າເກືອແປ້ງນົວຊີ້ ໃສ່ລົດໝີ່ໄວໆບໍຊັ້ນ ເຄື່ອງປຸງມັນຫຼາຍເດ້ ເຄື່ອງໝີ່ໄວໆຂອງຂ້າພະເຈົ້ານະພີ່ນ້ອງ. ເປັນຈັ່ງໃດກໍຊິເຮັດໃຫ້ເບິ່ງເດີພີ່ນ້ອງເດີ ຕິດຕາມຖາມຂ່າວ ຂອບມົກຂອບໃຈ I don't care.